ສະບາຍດີເນາະ, ມື້ນີ້ເຮົາຊິມາຣີວິວຕູ້ຊັກຜ້າເນາະ. ຕູ້ຊັກຜ້າໂຕນີ້ຈະເປັນຕູ້ຊັກຜ້າຂະໜາດ 8 ກິໂລເນາະ. ໂຕນີ້ຈະເປັນຊັກ ແລ້ວກໍຈະມີປັ່ນແຫ້ງທາງໃນເດີ. ເວລາເຮົາຊັກຈະເອົາໂຕນີ້ອອກເນາະ, ເວລາເຮົາຈະປັ່ນແຫ້ງເຮົາຈະມີໂຕນີ້ໃສ່ເນາະ. ລາຄາພິເສດ ມື້ນີ້ລາຄາພິເສດ ມີສອງສີເດີ ໂຕນີ້ເດີ. ແລ້ວກໍໂຕນີ້ຈະເປັນຕູ້ຊັກຜ້າສອງຖັງເນາະ 8 ກິໂລຄືກັນເນາະ. ໂຕນີ້ຈະເປັນຖັງນ້ອຍເນາະ, ໂຕນີ້ຈະເປັນປັ່ນແຫ້ງເນາະ, ເໝາະສຳລັບຄົນທີ່ຢູ່ຫ້ອງແຖວເດີ ຫ້ອງແຖວບໍ ໃສ່ເຄື່ອງສອງຄົນສາມຄົນພໍດີເລີຍເດີ. ໂຕນີ້ພໍດີງາມ ເໝາະເຈາະເລີຍ. ໂຕນີ້ຈະເປັນ 8 ກິໂລສອງຖັງເນາະ, ສົນໃຈຖາມໄດ້ເນາະ. ລະບົບນ້ຳເຂົ້ານ້ຳອອກເນາະ. ແລ້ວກໍໂຕນີ້ຈະເປັນ 13 ກິໂລເດີ. ໂຕນີ້ໃສ່ສຳລັບເຮືອນກໍໄດ້ເນາະ, ຫ້ອງແຖວກໍໂອເຄຢູ່ເນາະ. ໂຕນີ້ຈະເປັນຂະໜາດ 13 ກິໂລເນາະ, ເວລາໃສ່ມັນຈະເປັນແບບນີ້ເລີຍເນາະ. ໂຕນີ້ຈະເປັນ 13 ກິໂລ. ຫຍັບມາໂຕນີ້ຈະເປັນ 16 ກິໂລເດີ ໂຕນີ້ເດີ ຈະເປັນ 16 ກິໂລ ສອງຖັງຄືກັນເນາະ. ເປັນໜ້າແກ້ວແບບນີ້ເລີຍເດີ, ມີຫຼາຍສີໃຫ້ເລືອກຢູ່. ສົນໃຈໂຕໃດທັກເລີຍເນາະ. ໂຕນີ້ຈະເປັນ 20 ກິໂລເດີ ໂຕນີ້ເດີ, ໂຕນີ້ຈະເປັນ 20 ກິໂລເນາະ, ສອງຖັງຄືກັນເນາະ. ໂຕນີ້ຈະເປັນ 20 ກິໂລເນາະ, ສົນໃຈໂຕໃດທັກເລີຍເດີ. ຈະເປັນໜ້າແກ້ວງາມໆແບບນີ້ເລີຍ, ງາມໆແບບນີ້ເລີຍເນາະ. ສົນໃຈທັກເລີຍເດີ, ມັກຈັກກິໂລເນາະ. ໂຕນີ້ຈະເປັນ 20 ກິໂລເນາະ, ໂຕນີ້ຈະເປັນ 16 ກິໂລ, ໂຕນີ້ຈະເປັນ 13 ກິໂລເນາະ, ໂຕນີ້ຈະເປັນ 8 ກິໂລ, ໂຕນີ້ຖັງດຽວເນາະ ສອງສີ. ແລ້ວກໍມີແອເດີ, ໃຜສົນໃຈແອຖາມໄດ້ເດີ ແອເດີ. ໂຕນີ້ຈະເປັນ 9000 ເນາະ, ພ້ອມສົ່ງ ພ້ອມຕິດຕັ້ງໃຫ້ເລີຍເດີ ແອກໍໄດ້. ລາຄາໂຮງງານເລີຍມື້ນີ້, ສົນໃຈທັກເລີຍເດີ.